ເອົາເນາະພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີເນາະພີ່ນ້ອງເນາະ. ເຊິ່ງສຳລັບຄລິບນີ້ ບ່າວພອນກໍໄດ້ມາຫາທາງນ້ອງຕຸ້ຍເນາະ. ສະບາຍດີ ສະບາຍດີນ້ອງ. ຢູ່ກັນສອງຄົນນີ້ບໍ່ມື້ນີ້? ໂດຍ. ນ້ອງແຕ່ລະຄົນເພິ່ນໄປໃສຊະ? ໄປເກັບໝາກກະບົກ. ເກັບໝາກກະບົກ. ໂດຍ. ເປັນໄດ້ກິນເຂົ້າກິນນ້ຳແລ້ວບໍ່ນ້ອງຕຸ້ຍ? ກິນແລ້ວ. ໄດ້ເມນູຫຍັງກິນ? ກິນໜໍ່ໄມ້. ກິນໜໍ່ໄມ້. ໂດຍ. ມື້ນີ້ກະອ້າຍຊື້ຂອງມາໃຫ້ເດີ ກະຊິມີພວກປີ້ງກົງປີ້ງໄກ່ ເຂົ້າປົງເຂົ້າປຸ້ນ ແລ້ວກະ ບໍ່ວ່າຊິເປັນຊູລົງຊູລົດ ປອງປາ ກະທຸງກະທຽມ ໄຂ່ ໝາກເຜັດ ປາແດກຢູ່ນີ້ເນາະ. ເຊິ່ງເງິນທີ່ຊື້ຂອງນີ້ກະເນາະ ເປັນເງິນທາງ FC ຢູ່ທາງຝັ່ງໄທເນາະພີ່ນ້ອງ ເພິ່ນກະວ່າຈາກໂລງກຶງເນາະ ເຊິ່ງເພິ່ນສົ່ງເງິນມາ 1,000 ບາດເນາະພີ່ນ້ອງ ເພື່ອໃຫ້ຊື້ຂອງຢູ່ຂອງກິນຈຳພວກນີ້ແຫຼະເນາະ ຊື້ຈົນເບິດເນາະພີ່ນ້ອງ. ຢາກໃຫ້ທາງນ້ອງຕຸ້ຍ ແລ້ວກະນ້ອງງ່ຽງຝາກຂອບຄຸນເພິ່ນແດ່. ຂອບຄຸນຫຼາຍໆ ທີ່ຊື້ເຄື່ອງຂອງໃຫ້ນ້ອງຕຸ້ຍ ແລ້ວກະນ້ອງໆ. ຂໍໃຫ້ຜູ້ໃຫຍ່ໃຈດີ ມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ສາທຸ. ເນາະ ໄປ ຫິ້ວຂຶ້ນນ້ອງ. ກໍເຈັບມາເພິ່ນກໍຊິຮ້ອນ. ອັນນີ້ເປັນເຮືອນໄຟຂອງເພິ່ນເນາະ ຫຼືວ່າເຮືອນຄົວນັ້ນເອງ. ແຕ່ກ່ອນເພິ່ນກະອາໄສຢູ່ໃນນີ້ແຫຼະເນາະພີ່ນ້ອງ. ດຽວນີ້ເພິ່ນກະມີບ້ານຫຼັງໃໝ່ແລ້ວ ເຊິ່ງມີຜູ້ໃຈດີຫຼາຍໆທ່ານສົມທົບເຂົ້າມາຊ່ວຍເຫຼືອເນາະ. ປາໂທ້ ດັງໄຟເທິງເຮືອນແລ້ວບໍ່ບັດນີ້? ໂດຍ. ອັນນີ້ກໍເປັນເຮືອນຄົວແຫຼະເນາະ. ໂດຍ. ມື້ນັ້ນຄືຈັ່ງວ່າເຫັນທາງນ້ອງຕຸ້ຍໄປທຳບຸນຊັ້ນບໍ່? ໂດຍ. ອໍ ໄປຫານາງທຽມ. ແມ່ນ. ໄປບ້ານໃດອັນນະ? ບ້ານສະໜຸນ. ບ້ານສະໜຸນໄຊ. ໂດຍ. ແລ້ວທີນີ້ແຫຼະໄປເຂົ້າວິນຍານຫາພໍ່ແມ່ບໍ່? ແມ່ນ. ພໍ່ແມ່ກໍມາບໍ່ລະ? ໂດຍ. ເພິ່ນວ່າຈັ່ງໃດແດ່? ເພິ່ນວ່າໃຫ້ເບິ່ງນ້ອງ. ເພິ່ນວ່າໃຫ້ເບິ່ງນ້ອງໆ. ໂດຍ. ເພິ່ນບໍ່ໃຫ້ເຈົ້າໄປໃສບໍ່? ແມ່ນ. ໂອ້ ພໍ່ເດ້ຊະ? ເພິ່ນກໍບໍ່ໃຫ້ໄປໃສ ມີແຕ່ຢູ່ເບິ່ງນ້ອງແຫຼະ. ມື້ນັ້ນພໍ່ກໍມາເຂົ້າຮ່າງນາງທຽມຄືກັນ? ແມ່ນ. ຄືຈັ່ງວ່າເພິ່ນມາຢືນແນມເຈົ້າຢູ່ໃນກົກເອັນທີນີ້ແມ່ນບໍ່? ແມ່ນ. ເພິ່ນຢືນແລ້ວເພິ່ນໄຫ້ເນາະ. ແມ່ນ. ເພິ່ນຫາຢາກກິນເຂົ້າກິນນ້ຳ ແຕ່ວ່າຊຸມເຈົ້ານະ ບໍ່ໄດ້ອັນ ຫາເຂົ້າຫານ້ຳເພິ່ນກິນບໍ່? ແມ່ນ. ກໍຄືເພິ່ນໄປທຽມຫັ້ນນະພີ່ນ້ອງ ມື້ວັນກ່ອນໆນະເນາະ. ທຸກຄົນທີ່ເຄີຍເບິ່ງຄລິບທາງຊ່ອງບ່າວຫຼ້າກໍໜ້າຈະຮູ້ດີ ຕົວນັ້ນແຫຼະເນາະພີ່ນ້ອງ. ແຕ່ນ້ອງຕຸ້ຍກໍຄວາມຮູ້ສຶກເປັນຈັ່ງໃດຊະຕອນນັ້ນ? ມີແຕ່ໄຫ້ ບໍ່ໄດ້ເວົ້າຫຍັງເລີຍ. ມີແຕ່ໄຫ້ຄືກັນ. ໂດຍ. ແຕ່ວ່າເຮົາບໍ່ໄດ້ຢາກໄຫ້ ແຕ່ວ່າມັນໄຫ້ເອງບໍ່? ແມ່ນ. ຫຼືວ່າມີແນວມາຕຳບໍ່ເນາະ ຫຼືຈັ່ງໃດ? ແມ່ນ. ມາແລ້ວກໍບໍ່ໄດ້ຝັນຫຍັງເລີຍບໍ່? ຕັ້ງແຕ່ມາພຸ້ນ? ບໍ່. ແລ້ວກໍນ້ອງຕຸ້ຍ ນ້ອງມຸ້ຍຫາໄປຫາເກັບໝາກກະບົກ? ໄປກ່ຽວເຂົ້າ. ນ້ອງມຸ້ຍໄປກ່ຽວເຂົ້າ. ໂດຍ. ນ້ອງວົງ ນ້ອງແຫວ່ງເດ້? ໄປເກັບໝາກກະບົກ. ຍ່າເດ້ຊະ? ຍ່າໄປຂຸດຈິລໍ. ຂຸດຈິລໍ. ໂດຍ. ເຂົ້າຍ່າຍັງບໍ່ທັນໄດ້ກ່ຽວບໍ່? ຍັງບໍ່ທັນໄດ້ສຸກນະ. ຍັງອີກເຫິງບໍ່ຈັ່ງຈະໄດ້ກ່ຽວ? ເນາະ ປະມານເດືອນ 12 ນີ້ແຫຼະ. ເດືອນ 12 ອອກໃໝ່ນີ້ແຫຼະເນາະ. ແມ່ນ. ເປັນແນວເຂົ້າເບິດແລ້ວບໍ່ນ້ອງ? ຍັງ ຍັງໜ້ອຍດຽວ. ຍັງປະມານເຄິ່ງໃດນະ? ປະມານເຄິ່ງຄຸນີ້ແຫຼະ. ຮະ? ປະມານເຄິ່ງຄຸ. ເຄິ່ງຄຸ. ເນາະ. ເຄິ່ງຄຸ. ແຕ່ວ່າສົມມຸດວ່າອ້າຍຊິເອົາເງິນໃຫ້ນີ້ ໄປຊື້ໄດ້ຢູ່ບໍ່ລະ ຫຼືວ່າຈັ່ງໃດ? ບໍ່ມີເງິນຊື້. ບໍ່ມີເງິນຊື້. ເນາະ. ອໍ ເພາະວ່າແນວນີ້ເນາະພີ່ນ້ອງ ເພາະວ່າມີ FC ທ່ານໜຶ່ງ ເພິ່ນກໍຢູ່ທາງຝັ່ງໄທຫັ້ນແຫຼະເນາະ ເພິ່ນກໍສົ່ງເງິນມາປະມານ 4,000 ບາດ ແລະທີນີ້ແຫຼະ ບ່າວພອນນະວ່າຊິຊື້ເຂົ້າມາໃຫ້ເພິ່ນ. ທີແລກກໍວ່າຊິເອົາເງິນທາງອ້າຍເພັດນັ້ນແຫຼະ ແຕ່ວ່າພໍດີວ່າທາງ FC ເພິ່ນ ສົ່ງເງິນມາ ກໍເລີຍວ່າເປັນມື້ໜ້າ. ໂດຍ. ຖ້າວ່າເອົາເງິນໃຫ້ນ້ອງກໍບໍ່ຈັກແນວຊື້ເນາະ. ໂດຍ. ເຂົ້ານີ້ສຳຄັນບໍ່? ໂດຍ. ບ່າວພອນກໍມື້ໜ້າກໍຊິຫາລົດອີແຕນເຂົາເຈົ້າມາພີ່ນ້ອງ ກໍຊິຫາລົດອີແຕນອ້າຍແກ້ວຫັ້ນແຫຼະ ແກ່ເຂົ້າມາ ຊື້ຈັກສອງກະສອບ ສອບລະ 1000 ກວ່າບາດນະພີ່ນ້ອງ ເຂົ້າສານເນາະ. ແຕ່ວ່າເຄື່ອງປຸງເຄື່ອງຫຍັງກໍມີແລ້ວນະພີ່ນ້ອງ ໄດ້ຊື້ໃຫ້ເພິ່ນຄົບຊຸດລະ ກໍເປັນທາງ FC ຈັງຫວັດອຸດອນເນາະ ຂອງຢູ່ຂອງກິນ. ເປັນຈັ່ງໃດນອນບ້ານໃໝ່ນີ້ ບໍ່ໄດ້ຝັນເຫັນຫຍັງເລີຍບໍ່? ບໍ່. ນອນຫຼັບບໍ່? ໂດຍ. ມື້ນັ້ນມາໃສ່ກະແຈນະ ບໍ່ເຫັນໄປໃສມື້ນັ້ນ? ໄປກ່ຽວເຂົ້າ. ກ່ຽວເຂົ້າຮັບຈ້າງ. ແມ່ນ. ເຂົາໃຫ້ວັນເທົ່າໃດນະ? ວັນປິດເຄິ່ງ. ຮະ? ວັນປິດເຄິ່ງ. ອີຫຍັງເກາະ? ວັນປິດເຄິ່ງ ເຂົາໃຫ້ເຂົ້າ. ວັນໜຶ່ງປິດເຄິ່ງ. ແມ່ນ. ໂອ້ ກໍຄືທາງນ້ອງອະໄປຮັບຈ້າງເອົາເຂົ້າ. ແມ່ນ. ວັນໜຶ່ງໄດ້ປິດເຄິ່ງ. ໂດຍ. ເຂົ້າສານບໍ່? ເຂົ້າເປືອກ. ປໍ ຄືໜ້ອຍແທ້ ເຄິ່ງກະປິດນ້ອຍໆນະບໍ? ແມ່ນ. ກະປິດຊ່ຳຄູກນີ້ໄດ໋. ແມ່ນ. ປໍ ຄິດວ່າເຂົ້າສານເນາະ. ເຂົ້າເປືອກ. ເຕັມບໍ່ຄູກ ເວົ້າແລ້ວນ້ອງ? ໂດຍ. ນີ້ປະມານຊ່ຳກະຊາມນີ້ລະວ່າປິດແມ່ນບໍ່? ເຄິ່ງກະປິດຊ່ຳນີ້ບໍ່? ປະມານນັ້ນແຫຼະ. ໂອ້ ນ້ອງຫາໄດ້ກະປິດດຽວ ອັນເຄິ່ງກະປິດ. ໄປຈັກມື້ອັນນີ້? ຫ້າມື້ແລ້ວ. ຮະ? ຫ້າມື້ແລ້ວ. ໄປຫ້າມື້ແລ້ວ. ໂດຍ. ຕັ້ງແຕ່ມາແຕ່ທຳບຸນໄປຫານາງທຽວຢູ່ບ້ານໄຊຍະວົງໄຊຫັ້ນໄດ໋. ແມ່ນ. ແລ້ວກໍມາແລ້ວກໍຍາວເລີຍ. ແມ່ນ. ຫ້າມື້ໄດ້ຈັກກະສອບອັນນັ້ນ? ປະມານສອບດຽວນະ. ສອບດຽວໜຶ່ງ. ສອງຄົນໄປ. ສອງຄົນອີກ. ໂດຍ. ກວ່າຈະໄດ້ເຂົ້າເນາະ. ໂດຍ. ສອບເຂົ້າເປືອກພີ່ນ້ອງ. ເພິ່ນໄປກ່ຽວເຂົ້າຮັບຈ້າງນະຫ້າມື້ ໄປກ່ຽວເຂົ້າຊ່ອຍເຂົາເຈົ້າ ໄປກໍໄປສອງຄົນ. ໂດຍ. ແມ່ນບໍ່ເຂົ້າທີ່ສີນີ້? ແມ່ນ. ໂຕນີ້ລະວະ? ມັນບໍ່ຢາກງາມ. ເອົ້າ ເຂົ້າໃໝ່ບໍ່ນີ້? ເຂົ້າແຕ່ເດີມນີ້ແຫຼະ. ໂອ້ ເຂົາໃຫ້ເຂົ້າເກົ່າ. ແມ່ນ. ໂອ້ ເບິດເທົ່ານີ້ບໍ່ລະວະ? ໂດຍ. ໂອ້ ນີ້ ມີແຕ່ວ່າມື້ໜ້າເນາະພີ່ນ້ອງ ບ່າວພອນຊິຊື້ເຂົ້າມາໃຫ້ເພິ່ນເນາະ. ເອົາເປັນຄລິບໜ້າ. ໂອ້ ໄປຫ້າມື້ເນາະພີ່ນ້ອງ ໄປຫ້າມື້ ໄປກັບນ້ອງມຸ້ຍ ໄດ້ເຂົ້າເປືອກໜຶ່ງກະສອບ ມາສີກໍໄດ້ຢູ່ປະມານເຄິ່ງກະສອບ. ໂດຍ. ເນາະ. ເຂົ້ານະເບິດແຕ່ເຫິງແລ້ວບໍ່ ທາງທີມງານເຮົາຊື້ມາໃຫ້ນະ? ໂດຍ. ຄືວ່າລະ 3 ເດືອນແລ້ວເດ້. ແບ່ງໃຫ້ນ້າສາວ. ຄືວ່າລະ 3 ເດືອນແລ້ວເນາະ. ແມ່ນ. ຕອນແລກອະທີມງານເຮົາຊື້ມາໃຫ້ປະມານສາມສີ່ນີ້ແຫຼະເນາະພີ່ນ້ອງ. ຄືວ່າລະ 3 ເດືອນເພິ່ນກໍກິນເຂົ້າ ເຕະປາກ. ທາງທີມງານເຮົາຊື້ມາໃຫ້ຕັ້ງແຕ່ຕອນເຈີທາງນ້ອງຕຸ້ຍແລກໆ ແລ້ວນະພີ່ນ້ອງ ປະມານສາມສີ່ເຂົ້າ ເຂົ້າສານເນາະ. ແມ່ນ. ກໍເບິດລະ 3 ເດືອນນະພີ່ນ້ອງ. ແລ້ວທີນີ້ເພິ່ນກໍແບ່ງຫຍ້າໄປນຳ ຫຍ້າກໍອືດເຂົ້າເນາະ. ເອົ້າ ມີແຕ່ວ່າມື້ໜ້າມື້ໃນກໍຊິໄດ້ຊື້ເຂົ້າມາໃຫ້ເພິ່ນ. ແຖວນີ້ກໍບໍ່ມີບໍ່ນ້ອງ? ໂດຍ. ບໍ່ມີບໍ່ ເຂົາຂາຍເຂົ້າ? ບໍ່. ຕ້ອງຊື້ມາແຕ່ຈຸດສຸມພຸ້ນ. ໂດຍ. ຖ້າວ່າອັນນ້ອງຮູ້ຈັກຄົນແຖວບ້ານກໍຍັງວ່າດີໄດ໋ ແບບວ່າເຂົາເຈົ້າຂາຍເປັນເຂົ້າເປືອກຫັ້ນເດ. ແມ່ນ. ຄືວ່າແລ້ວບໍ່ມີລົດແກ່ອີກເນາະ. ໂດຍ. ເຮົາໄປຊື້ເອົາເຂົ້າເປືອກ ສົມມຸດວ່າມີເງິນປະມານ 4000 ບາດເນາະ ໄປຊື້ເອົາເຂົ້າເປືອກນີ້ຊິໄດ້ຫຼາຍຢູ່ ແຕ່ອັນນີ້ກະມັນຍາກໃນການຂົນສົ່ງຫັ້ນນະພີ່ນ້ອງ. ຖ້າເຮົາໄປຊື້ເຂົ້າເປືອກ ເຮົາຕ້ອງມີລົດໄປຫາຊື້ເອົາແຕ່ໃນເຮືອນຄົນ ຫຼັງຈາກນັ້ນກໍຕ້ອງເອົາໄປສີອີກ ກໍເລີຍວ່າ ໂອ້ ຍາກເນາະພີ່ນ້ອງ ບໍ່ມີລົດຂົນສົ່ງ. ມີແຕ່ວ່າມື້ໜ້າແຫຼະ ມື້ໜ້າ ຫຼືວ່າຄລິບໜ້າ ບ່າວພອນກໍຊິໄດ້ຊື້ເຂົ້າມາໃຫ້ເພິ່ນເນາະ. ກະເງິນຜູ້ໃຈດີ FC ທ່ານໜຶ່ງເນາະພີ່ນ້ອງ ຊຶ່ງຝາກມາ ຫຼາຍວັນກ່ອນຫັ້ນແຫຼະເນາະ 4,000 ບາດ ກໍຊິຊື້ເຂົ້າໃຫ້ເພິ່ນເນາະພີ່ນ້ອງ. ເຂົ້ານີ້ສຳຄັນຫຼາຍເນາະ. ໂດຍ. ໄປຮັບຈ້າງ 5 ມື້ ໄດ້ເຂົ້າເປືອກສອບໜຶ່ງ ໄປສອງຄົນເນາະພີ່ນ້ອງ. ປາໂທ້ ຖ້າແມ່ນວ່າໄປສອງຄົນນີ້ 5 ມື້ນີ້ ໂອ້ ໄດ້ລ້ານໜຶ່ງໄດ໋. ໂດຍ. ສະແດງເພິ່ນຈ້າງຖືກອີ່ຫຼີເນາະ. ວັນລະແສນ. ຮະ? ວັນລະແສນ. ວັນລະແສນ. ໂດຍ. ວັນລະແສນ ນ້ອງໄປ 5 ມື້ ກໍໄດ້ຜູ້ລະ 500,000 ບໍ່ແມ່ນບໍ່? ໂດຍ. ໄດ້ຜູ້ລະ 500,000 ສອງຄົນກໍໄດ້ລ້ານໜຶ່ງ. ຊື້ເຂົ້າໄດ້ແລ້ວກະສອບໜຶ່ງ ເຂົ້າສານ ບັດເຜີໆເຫຼືອອີກສອບໜຶ່ງມີແຕ່ 700,000. ໂດຍ. ເຈັດ ແປດ ເກົ້າ ສິບ ເຫຼືອ 300,000 ແຕ່ອັນນີ້ບໍ່ໄດ້ເຮົາກະສອບໜຶ່ງ. ແມ່ນລະ. ເພິ່ນໃຫ້ຫຼຸບອີ່ຫຼີເນາະ. ໂດຍ. ປາ ເພິ່ນໃຫ້ກະສອບດຽວອີ່ຫຼີ. ແມ່ນ. ເຂົ້າເປືອກ. ໂດຍ. ໂອ້ ນ້ອງຄືບໍ່ເອົາເງິນເນາະ? ບໍ່ມີເງິນເພິ່ນວ່າ. ເພິ່ນໃຫ້ເອົາເຂົ້າ. ແມ່ນ. ປາໂທ້ ແຕ່ໄປກ່ຽວເຂົ້າກໍໄປກ່ຽວແຕ່ເຊົ້າແມ່ນບໍ່? ແມ່ນ. ທ່ຽງແລ້ວກໍເລີກ. ໂດຍ. ບ່າຍ 1 ກໍລົງກ່ຽວຕໍ່. ໂດຍ. 5 ໂມງກໍເລີກ. ໂດຍ. ທຸກໆມື້ບໍ່? ໂດຍ. ອໍ ເພິ່ນໃຫ້ຕ່ຳອີ່ຫຼີພີ່ນ້ອງ. ຖ້າແມ່ນນ້ອງເອົາເງິນນະ ກໍຊິໄດ້ຢູ່ລ້ານໜຶ່ງ ສອງຄົນ. ແມ່ນ. ຜູ້ລະ 500,000 ຊື້ເຂົ້າກໍໄດ້ກະສອບໜຶ່ງ 50 ກິໂລ ແລ້ວກໍເຫຼືອເງິນສອງສາມແສນ. ແມ່ນ. ກໍເອົາໄວ້ຊື້ນ້ຳປຸງນ້ຳປາ ແຕ່ອັນນີ້ເພິ່ນວ່າບໍ່ມີເງິນໃຫ້. ໂດຍ. ໝາຍເຖິງວ່ານ້ອງໄປກ່ຽວເຂົ້າຊ່ອຍຄອບຄົວເຂົາເຈົ້າເນາະ. ໂດຍ. ແຕ່ເພິ່ນບໍ່ໄດ້ຈ້າງຊາວບ້ານແມ່ນບໍ່ ຄົນທີ່ໄປນີ້? ແມ່ນ. ຫຼືວ່າເອົາສະເພາະນ້ອງໄປກ່ຽວຊ່ອຍ? ໂດຍ. ສະແດງວ່າເພິ່ນກົດລາຄາອີ່ຫຼີພີ່ນ້ອງເອີຍ. ປົກກະຕິຖ້າເພິ່ນເອົາເງິນມື້ລະແສນກໍໄດ້ຢູ່ຜູ້ລະ 500,000 ສອງຄົນກໍລ້ານໜຶ່ງ ໄດ້ເດ້ສອບໜຶ່ງ 50 60 70 ກິໂລ. ໃຫ້ມັນຊື້ເບິດລ້ານກໍໄດ້. ແລ້ວກໍທາງນ້ອງຕຸ້ຍກໍໄປວຽງກໍຄືຊິບໍ່ໄດ້ໄປແລ້ວເນາະ. ໂດຍ. ເພາະວ່າຫຼາຍໆຄົນກໍບໍ່ຢາກໃຫ້ໄປ ແລ້ວກໍລວມທັງພໍ່ແມ່ເນາະ ທັງຍ່າ ໂດຍ ກໍບໍ່ຢາກໃຫ້ໄປ ຢາກໃຫ້ເບິ່ງນ້ອງ ຄ້າຍໆເປັນຫົວໜ້າຄອບຄົວວ່າຊັ້ນຊະ. ແຕ່ວ່ານ້ອງຕຸ້ຍນະນອນຜູ້ດຽວບໍ່? ນ້ອງງຽງນະ. ອໍ ແລ້ວກໍນ້ອງມຸ້ຍເດ້ຊະ? ນ້ອງມຸ້ຍກັບນ້ອງແຫວ່ງ. ນ້ອງມຸ້ຍກັບນ້ອງແຫວ່ງ. ໂດຍ. ນ້ອງມຸ້ຍບໍ່ໄດ້ມາມື້. ນ້ອງວົງເດ້? ນ້ອງວົງກໍນອນກັບຍ່າ. ອໍ ກໍຄືແບ່ງກັນນອນເນາະ. ແມ່ນ. ມື້ນັ້ນເນາະພີ່ນ້ອງ ມື້ນັ້ນທີ່ທາງຍ່ານ້ອງຕຸ້ຍວ່າເຮືອນຂ້ອຍເອງນີ້ແຫຼະອັນນີ້ ເຊິ່ງກໍມີ FC ຫຼາຍໆຄົນກໍຕໍ່ວ່າເພິ່ນເນາະ ກໍຄືເພິ່ນເວົ້າຫຍອກຊື່ໆ ພີ່ນ້ອງເອີຍ ເພິ່ນກໍບໍ່ໄດ້ເອົາດອກເນາະ ທີ່ເພິ່ນເວົ້າວ່າເຮືອນຂ້ອຍແຫຼະອັນນີ້ນາ ທີ່ຈິງເພິ່ນເວົ້າຫຍອກເນາະພີ່ນ້ອງ ເພິ່ນກໍເຖົ້າແລ້ວ ເພິ່ນກໍບໍ່ໄດ້ເອົາດອກເນາະ ກໍຄືຍ່ານະມານອນນຳເນາະ. ແມ່ນ. ກໍນ້ອງນອນກັບນ້ອງວົງ. ໂດຍ. ສ່ວນນ້ອງຕຸ້ຍກໍນອນກັບນ້ອງງຽງ. ໂດຍ. ນ້ອງມຸ້ຍກໍນອນກັບນ້ອງ ນ້ອງແຫວ່ງ. ນ້ອງແຫວ່ງ ຫ້ອງລະສອງລະສອງເນາະ ເປັນໃດຄືຊິອຸ່ນນະເນາະ ນອນ. ໂດຍ. ນ້ອງມຸ້ຍບໍ່ໄດ້ນອນມື້ຄືນ. ຮະ? ນ້ອງມຸ້ຍບໍ່ໄດ້ນອນເລີຍ. ໄປໃສ? ຢູ່ບ້ານ. ເພິ່ນໄປນອນຢູ່ບ້ານ. ແມ່ນ. ໄປນອນກ່ຽວເຂົ້າບໍ່? ແມ່ນ. ເພິ່ນເມື່ອຍ ເພິ່ນບໍ່ຢາກມາ. ຮະ? ເພິ່ນບໍ່ຢາກມາ ເພິ່ນເມື່ອຍວ່າ. ເອີ ກ່ຽວເຂົ້າເມື່ອຍເນາະ. ແມ່ນ. ກໍເລີຍນອນພັກຢູ່ພຸ້ນ ນອນພັກເຮືອນຄົນກ່ຽວເຂົ້າບໍ່? ແມ່ນ. ເອົາໄວ້ກ່ອນນ້ອງ. ໂດຍ. ຫຼັງຈາກນັ້ນກໍຊິໄດ້ພາ FC ໄປເລາະເບິ່ງເຮືອນໃໝ່ທາງນ້ອງກ່ອນເນາະ. ໂດຍ. ອັນນີ້ນະເກັບໄວ້ຢູ່ນີ້ບໍ່ ຫຼືວ່າເອົາໄວ້ໃສ? ເອົາໄວ້ນີ້. ໄວ້ນີ້ບໍ່? ໂດຍ. ອ່ະ ເອົາໄວ້ ຢ້ານໝາເດ້ ໝາຂຶ້ນໄດ້ແລ້ວຫວາ? ຫ້ອຍໄວ້ ມີບໍ່ຕະປູຫ້ອຍ? ເອີ ມີເຂົ້າປຸ້ນເດີ ເຂົ້າປຸ້ນເຈັດຖົງນີ້ແຫຼະເນາະ. ໂດຍ. ກໍແບ່ງກັນກິນ ປີ້ງໄກ່ສີ່ປີ້ງ ແບ່ງໃຫ້ຍ່າ. ແບ່ງປັນກັນກິນນັ້ນລະ. ໄຂ່ໄກ່ກໍໄວ້ຫັ້ນບໍ່? ແມ່ນ. ແມ່ນ. ອັນນີ້ກໍຊິເປັນເຮືອນໄຟແລ້ວພີ່ນ້ອງ ເຮືອນຄົວນັ້ນເອງເນາະ. ອ້າວ ຕອນແລກວ່າຊິຫຍັບເຮືອນໂຕນີ້ໄປໃກ້ໆນີ້ພີ່ນ້ອງ ແລ້ວທີນີ້ແຫຼະບໍ່ມີເງິນຫຍັບເນາະ ທາງຊ່າງເພິ່ນຈຶ່ງໄດ້ 2 ລ້ານນີ້ພີ່ນ້ອງ ຄ່າຫຍັບອັນນີ້ ເພື່ອຈະເຊື່ອມໂຍງກັບບ້ານໂຕນີ້ເນາະ ເວລາອັນເພິ່ນມານັ່ງ ມາດັງໄຟ ຫຼືວ່າໜຶ້ງເຂົ້າກໍສາມາດມານີ້ຫັ້ນນະ ແຕ່ວ່າບໍ່ມີງົບ 2 ລ້ານເພິ່ນຢາກໄດ້ເນາະພີ່ນ້ອງ ຄ່າຍົກຍ້າຍບ້ານເກົ່ານີ້ ມາໃກ້ໆກັບບ້ານໃໝ່ນີ້ ເພິ່ນກໍໄດ້ຍົກລົງຍົກຂຶ້ນ ລົງແລ້ວກໍ ຢ່າບອກນະວ່າຕຳເອົາ. ຕຳແຕ່ເຫິງແລ້ວ. ຮະ? ຕຳແຕ່ເຫິງແລ້ວ. ຕຳເຂົ້າເມົາບໍ່ ຫຼືວ່າຕຳເຂົ້າໝາ? ຕຳເຂົ້າໝາລະ. ຕຳເຂົ້າໝາ? ແມ່ນ. ມື້ອັນເຂົາໃຫ້ສອບໜຶ່ງຫັ້ນບໍ່? ແມ່ນ. ໂອ້ ຈັ່ງພົບວ່າໜ້າລະຈັ່ງໝຸ່ນ ຕຳເອົາເອງຊະເນາະ. ໂດຍ. ຕຳເປັນຢູ່ບໍ່ລະນ້ອງຕຸ້ຍ? ໂດຍ. ໃຜຈະຕຳໃຫ້? ຫຶ? ໃຜຕຳໃຫ້? ຕຳເອງ. ຕຳເອງ ຜັດ ໂດຍ ຜັດເອງ. ໂດຍ. ສະແດງວ່າເຂົ້າສອບໜຶ່ງມາຕຳເອົາເອງຊີ້ເນາະ. ແມ່ນ. ອໍ ຈະບໍ່ໜ້າຈະວ່າໝຸ່ນເນາະ. ໄປ ພາຂຶ້ນເບິ່ງເຮືອນຊານແດ່. ອັນນີ້ຄືບ້ານໃໝ່ຂອງເພິ່ນເດີພີ່ນ້ອງ ເຊິ່ງ FC ຄົນໃໝ່ເພິ່ນກໍຍັງບໍ່ຮູ້ໄດ໋ທີ່ໄປທີ່ມາເນາະ ບາງທີເພິ່ນກໍເບິ່ງຈາກຄລິບເກົ່າເນາະພີ່ນ້ອງ. ກໍຄືທາງ FC ຈັງຫວັດອຸດອນນີ້ແຫຼະ ເພິ່ນກໍເບິ່ງຈາກຄລິບເກົ່າເນາະພີ່ນ້ອງ ເພິ່ນກໍຍັງບໍ່ຮູ້ວ່າ ເພິ່ນກໍຍັງບໍ່ຮູ້ວ່າທາງນ້ອງນີ້ມີເຮືອນມີຊານແຫຼະເນາະ. ນີ້ກໍຄືເພິ່ນມີເຮືອນມີຊານແລ້ວເດີ. ນີ້ເດ້ ເຮືອນຊານທາງນ້ອງຕຸ້ຍ ເຮືອນຫຼັງໃໝ່ເນາະ ກະໃຊ້ເວລາຢູ່ 3 ເດືອນກວ່າໆເນາະພີ່ນ້ອງ. ຄືບ່າວພອນກັບບ່າວຫຼ້າມາເຈີທາງນ້ອງນະ ມື້ເຂົ້າພັນສາພໍດີນະພີ່ນ້ອງ ເຫັນນ້ອງມາແຕ່ຂໍເຂົ້າ ອຸ້ມນ້ອງມາລົງຕຸງຕວດຫັ້ນນະເນາະ. ໂດຍ ແລ້ວກໍພໍດີອອກພັນສາກໍພໍດີຂຶ້ນບ້ານໃໝ່ 3 ເດືອນກວ່າໆ. ອັນນີ້ບໍ່ຫ້ອງນອນເຈົ້າ? ແມ່ນ. ນອນກັບນ້ອງງ່ຽງເນາະ. ໂດຍ. ລັອກເປັນແລ້ວລະວ່າເນາະ. ໂດຍ. ໄຂເບິ່ງເດີນ້ອງລະ. ປະມານນີ້ ນອນສອງຄົນເນາະ. ໂດຍ. ກໍຖືວ່າຮອດຍາມໜາວກໍອຸ່ນແລ້ວເດ້ບັດນີ້ ປິດປະຕູໄວ້ເນາະ. ໂດຍ. ນອນສອງຄົນ. ອັນນີ້ນ້ອງມຸ້ຍບໍ່? ໂດຍ. ເພິ່ນລັອກໄວ້ເນາະ. ລັອກໄວ້ ເພິ່ນຖືກະແຈ. ກະແຈເພິ່ນກໍຖືໄວ້ບໍ່? ແມ່ນ. ຄືບໍ່ໃຫ້ໃຜເຂົ້າເລີຍເນາະ. ແມ່ນ. ຜູ້ນີ້ເດ້ຊະ ບໍ່ໄດ້ຖືໄວ້ເນາະ. ໄຂເບິ່ງດູນ້ອງ ຫ້ອງໂຕນີ້. ອັນນີ້ທາງນ້ອງວົງກັບຍ່າ ຍ່າມານອນນະພີ່ນ້ອງ ແຕ່ວ່າທາງດ້ານນອກນີ້ບໍ່ມີໃຜມານອນເລີຍ ທາງດ້ານນອກນີ້ ກໍຖືວ່າອາໄສຍາມຮ້ອນເນາະ. ຍາມຮ້ອນຈັກໜ້ອຍກໍພາກັນນອນນະພີ່ນ້ອງ ເຢັນດີ. ຄືໄດ້ເສື້ອນອນຄັກແທ້ຫ້ອງໂຕນີ້. ເສື້ອນອນຍ່າ. ອໍ ຂອງຍ່າບໍ່ໂຕນີ້? ແມ່ນ. ຫຍັບເຂົ້າໄປດູຫານ້ອງ. ຂອງຍ່າເນາະ. ແມ່ນ. ອັນນີ້ນ້ອງວົງເນາະ. ແມ່ນ. ລົມພັດວີໆ ພີ່ນ້ອງເອີຍ. ເອົ້າ ປະມານນີ້ນະພີ່ນ້ອງ. ໂອ້ ແດງຫຼາຍເລີຍ. ໂອ້ ໝາກໍໄດ້ເນາະ ລັອກໄວ້ໃຫ້ເພິ່ນ. ໝາຂຶ້ນຄັນບໍ່ລັອກ. ຫຶ? ໝາຂຶ້ນໄປນອນໃນນັ້ນຄັນບໍ່ລັອກ. ລັອກແລ້ວແຫຼະ. ແຕ່ວ່າໄຟນີ້ຍັງໃຊ້ໄດ້ຢູ່ບໍ່ນ້ອງຕຸ້ຍ? ໂດຍ. ຄືວ່າຍ່າວ່າອີ່ຫຍັງເກາະມັນເພ? ຫຶ? ຄືວ່າຍ່າວ່າມີຫຍັງເກາະມັນເພບໍ່? ບໍ່. ບໍ່ໄດ້ມີແນວເພບໍ່? ແມ່ນ. ໃສຄືບໍ່ເຫັນມີສຽງ ແຕ່ກ່ອນຄືມີສຽງ? ວ່າເຂົາວ່າໝໍ້ຍົກຕາຍແລ້ວ. ໂອ້ ອັນນີ້ຢາກຕາຍແລ້ວ. ແມ່ນ ວ່າສຽບອັນນັ້ນເດ້ ເພິ່ນໄປເຊາະໃໝ່ຫັ້ນ. ຊ່າງເອົາໄປຕໍ່ ໄປເຊາະໃໝ່. ແມ່ນ. ມັນບໍ່ແຮງກໍຍັງເສຍທາງຊ່າງກໍໄດ້ເນາະ. ໂດຍ. ເຮັດໃຫ້ເສຍໄດ້ເດ້ນະພີ່ນ້ອງ ໝໍ້ໂຕນີ້ ໝໍ້ໂຕນີ້ລະວ່າເສຍນະ. ແມ່ນ. ນີ້ມີແຕ່ເປີດນ້ຳ ເປີດນ້ຳຫາໄດ້ຢູ່. ແມ່ນ. ແຕ່ວ່າອັນນີ້ບໍ່ໄດ້ແລ້ວ ມັນບໍ່ໄດ້ສາກແລ້ວແມ່ນບໍ່? ບໍ່. ເພາະວ່າໝໍ້ນີ້ຕາຍ ໝໍ້ສາກ. ມີແຕ່ສາກອັນນີ້. ແຕ່ອັນນີ້ຄ້າຍໆແບບເຂົ້າໂຕນີ້. ເປີດນ້ຳຍັງໄດ້ ໃຕ້ໄຟເດ້ຈ້ະ ໄດ້ບໍ່? ຫຶ? ໃຕ້ໄຟກໍບໍ່ໄດ້. ແມ່ນ. ຮະ? ພໍ່ບ້ານເພິ່ນບໍ່ມີໄຟຟ້ານະ ຕ້ອງໃຊ້ໄຟອັນນີ້ ມັນຍາມຝົນນີ້ກໍຍາກຢູ່. ເອົາເນາະພີ່ນ້ອງ ກໍປະມານນີ້ເນາະ. ມື້ນີ້ກໍຊື້ເຄື່ອງຊື້ຂອງມາໃຫ້ເພິ່ນເນາະ. ໄຟໂຊລາເຊວກໍໃຊ້ງານໄດ້ຢູ່ບໍ່ນ້ອງຕຸ້ຍ? ໂດຍ. ສອງດອກແລ້ວວະ? ຫັ້ນເດ້ດອກໜຶ່ງ ດອກໜຶ່ງຢູ່ໜ້າບ້ານ. ເອົາເນາະພີ່ນ້ອງ ຕອນນີ້ກໍໄດ້ມາຮອດຊ່ວງທ້າຍຄລິບແລ້ວເນາະ. ສຳລັບຄລິບນີ້ກໍຂອບບຸນຂອບຄຸນເນາະ FC ຈາກຈັງຫວັດອຸດອນເນາະພີ່ນ້ອງ ທີ່ໄດ້ສົ່ງເງິນມາ 1,000 ບາດເນາະພີ່ນ້ອງ. 1,000 ບາດກໍໄດ້ຢູ່ທີ່ 660,000 ກີບເນາະພີ່ນ້ອງ. ບ່າວພອນກໍໄດ້ຊື້ອຸປະກອນຈົນເບິດເນາະ ຈົນບໍ່ເຫຼືອຈັກກີບເນາະພີ່ນ້ອງ. ກໍມີແຕ່ວ່າມື້ໜ້າມື້ໃນກໍບ່າວພອນນະຈະຊື້ເຂົ້າເນາະ ຈະຊື້ເຂົ້າມາໃຫ້ທາງນ້ອງ ເພາະວ່າມີ FC ຢູ່ທາງຝັ່ງໄທຄືກັນເນາະພີ່ນ້ອງ ສົ່ງເງິນເຂົ້າມາ 4,000 ບາດ ຫຼາຍວັນກ່ອນຫັ້ນແຫຼະເນາະ. ມີແຕ່ວ່າມື້ໜ້າມື້ໃນຈັ່ງຊິໄດ້ຂົນເຂົ້າມາໃຫ້ທາງນ້ອງຕຸ້ຍເປັນເຂົ້າສານເນາະພີ່ນ້ອງ. ຖ້າວ່າຊິໃຫ້ເງິນນ້ອງຕຸ້ຍກໍ ນ້ອງຕຸ້ຍກໍບໍ່ຈັກບ່ອນໄປເອົາເນາະ ບໍ່ມີຍານພາຫະນະນະພີ່ນ້ອງ. ກໍມີແຕ່ວ່າມື້ໜ້າເນາະ ຄລິບໜ້າກໍຊິໄດ້ຊື້ມາໃຫ້ເພິ່ນເນາະ. ເອົາ ສຳລັບຄລິບນີ້ອ້າຍຊິຂໍໂຕລ່ຳລາເດີນ້ອງຕຸ້ຍ. ໂດຍ. ມີແຕ່ວ່າມື້ໜ້າມື້ໃນກໍຊິໄດ້ແວະມາຫາອີກດອກ. ໂດຍ. ບາງທີກໍຊິໄດ້ເອົາເຂົ້າມາໃຫ້. ໂດຍ. ປະມານສັກສອງສອບເນາະ. ໂດຍ. ສອງສອບກວ່າໆ ຫຼືວ່າສາມສອບກໍວ່າກັນໄປເນາະພີ່ນ້ອງ. ເພາະວ່າຊິໄດ້ເບິ່ງເງິນທາງອ້າຍເພິ່ນກ່ອນວ່າ 4,000 ບາດໄດ້ຫຼາຍປານໃດນະພີ່ນ້ອງ. ມີແຕ່ວ່າມື້ໜ້າມື້ໃນກໍຊິໄດ້ຊື້ມາໃຫ້ເນາະ ກໍບໍ່ເກີນອີກ 2 ຫາ 3 ວັນດອກ ຊິຊື້ມາໃຫ້. ໂດຍ. ກໍຊິຫາລົດອີແຕນທາງອ້າຍແກ້ວຄືເກົ່າຫັ້ນແຫຼະເນາະພີ່ນ້ອງ. ກໍຊິໃຫ້ຄ່ານ້ຳມັນເພິ່ນ 2 ຫາ 3 ແສນນີ້ແຫຼະ ແກ່ເຂົ້າເຂົ້າມາເນາະ. ເພາະວ່າຈາກນີ້ໄປກໍ 10 ກວ່າໂລເນາະພີ່ນ້ອງ ທາງກໍຍາກ. ເຊິ່ງຖ້າວ່າຂົນເຂົ້າມາຈາກຈຸດສຸມນີ້ກໍໃຊ້ເວລາຢູ່ຊົ່ວໂມງໜຶ່ງ ຫຼືວ່າຊົ່ວໂມງກວ່າໆ ຈັ່ງຮອດເຮືອນນ້ອງຕຸ້ຍ ເພາະວ່າລົດອີແຕນມັນຊ້າເນາະພີ່ນ້ອງ. ເອົາລະ ອ້າຍຂໍໂຕໄປກ່ອນເດີ. ໂດຍ. ມື້ໜ້າມື້ໃນມາພໍ້ກັນໃໝ່. ໄປກ່ອນ ສະບາຍດີ.